ຜູ້ໃດທີ່ຊອກຄວາມກວ້າງຍາກເນາະທຸກຄົນ ບໍ່ຈັກແນວຊອກຄວາມກວ້າງ ໄຊໃດກໍຢ່າເນາະ ໄຊໃດກໍຢ່າ ແມ່ນຫຍັງກໍຢ່າທຸກຄົນ. ມາ ແອວທ້າຍເທົ່າໃດກໍຢ່າ ດຽວຈະມາແນະນຳໃຫ້ເບິ່ງ ວິທີຊອກຄວາມກວ້າງ ຈະຢູ່ທີ່ ເລີ່ມໄປທີ່ໜ້າທີ 49 ເນາະ ເພາະວ່າຂັ້ນຕອນນີ້ກໍສຳຄັນທຸກຄົນ. ຖ້າວ່າເຮົາໄລ່ແອວໄລ່ທ້າຍບໍ່ຖືກເນາະ ໄປຊອກຄວາມກວ້າງມັນກໍຈະບໍ່ຖືກ. ເພາະສະນັ້ນແລ້ວ ນີ້ຂາດບໍ່ໄດ້ກໍຄືຫຼັງຈາກທີ່ເຮົາຫຍິບເກັດແລ້ວເນາະ ໃນປຶ້ມກໍຈະມີສູດໃຫ້ເບິ່ງ ມີວິທີໃຫ້ເບິ່ງທຸກຄົນ ມີວິທີໃຫ້ເບິ່ງໄປຕາມນັ້ນເລີຍ ແບບງ່າຍໆເນາະ. ຜູ້ໃດທີ່ສົນໃຈປຶ້ມກັນເຂົ້າມາເດີທຸກຄົນເດີ ຕອນນີ້ກຳລັງໂປເດີ ກຳລັງໂປເນາະ ທັກຫາແມ່ໜູທາງວັອດແອັບກໍໄດ້ 02078158954 ເນາະ. ຕອບໃຫ້ ຕອບໃຫ້ຕະຫຼອດ. ຜູ້ໃດສົນໃຈສັ່ງໄດ້ເດີ ໂປຮອດທ້າຍປີເນາະ ໂປຮອດທ້າຍປີ. ນີ້ ອັນນີ້ເຮົາຈະເຊັກທຸກຄົນ ຂັ້ນຕອນນີ້ເນາະ ກ່ອນເຮົາຈະໄປຊອກຄວາມກວ້າງ ກໍຄືໃຫ້ເອົາແອວຫານໃຫ້ສອງ ໄດ້ເທົ່າໃດ ແລ້ວມາລົບໃຫ້ເຄິ່ງນິ້ວ. ສົມມຸດວ່າສິ້ນຜືນນີ້ແອວ 27 ເນາະ ຫານໃຫ້ສອງຈະໄດ້ຢູ່ທີ່ 13 ກັບ 4 ຂີດເນາະ 13 ກັບ 4 ຂີດເດີທຸກຄົນເດີ. 13 ໜຶ່ງ ສອງ ສາມ ສີ່ເນາະ ຄູນໃຫ້ສອງກໍຈະເປັນ 27 27 ຫານສອງຈະໄດ້ຢູ່ທີ່ 13 ກັບ 4 ຂີດ. ແລ້ວບັດນີ້ໄດ້ອອກມາເທົ່າໃດ? ສູດແມ່ໜູໃຫ້ລົບຢູ່ທີ່ເຄິ່ງນິ້ວ ເຫຼືອ 13. ເປັນຫຍັງຈຶ່ງລົບເຄິ່ງນິ້ວ? ເພາະວ່ານີ້ເຫັນບໍ່? ສັງເກດຫົວເກັດເນາະ ມັນຈະກິນຫຼາຍ ແຕ່ວ່າບັດເວລາເຮົາເຂົ້າຫົວ ມັນຈະຫຍັບລົງມາພີ້ເນາະ ຫຍັບລົງມາລຸ່ມພີ້ ເຮັດໃຫ້ມັນຫຍັບອອກຂີດໜຶ່ງ. ໂຕນີ້ຄືກັນນີ້ ຫົວເກັດນີ້ມັນຈະກິນຫຼາຍ ແຕ່ວ່າປາຍໂຊຍລົງມານີ້ ມັນຈະອອກອັນລະຂີດ ອັນລະຂີດເນາະ. ອັນນີ້ຄືເຫດຜົນເປັນຫຍັງຈັ່ງລົບເນາະ ຈັ່ງລົບ ກໍໃຫ້ມັນເຫຼືອເທົ່ານີ້. ຖ້າວ່າມັນເອົາເທົ່ານີ້ໂລດໄດ້ບໍ່ແມ່ໜູ? ແທກຫົວເກັດໃຫຍ່ຫາຫົວເກັດໃຫຍ່ ແອວລູກຄ້າຂ້ອຍ 27 28 29 ຫານສອງແລ້ວມັນໄດ້ ບໍ່ໄດ້ລົບເລີຍ ເຫຼືອ ສົມມຸດວ່າແອວ 28 ພັດມາເຫຼືອ 14 ເນາະ ໄດ້ບໍ່? ບໍ່ໄດ້ເດີທຸກຄົນເດີ. ເວລາເຂົ້າຫົວແລ້ວ ແອວລູກຄ້າມັນຈະຕົກ 29 ເນາະ. ວິທີແປງຄືຫຍັງ? ໃຫ້ໄປຫຍິບເກັດໂຕນີ້ເຂົ້າເນາະ ໂຄ້ງໄປງາມໆ ສອງຂ້າງ ຂ້າງລະຂີດເນາະ. ບັດນີ້ມັນຈະພໍດີເລີຍທຸກຄົນ ມັນຈະພໍດີ. ແຕ່ໃນກໍລະນີທີ່ສົມມຸດວ່າແອວ 28 ເນາະ ແອວ 28 ໄປຫຍິບເກັດແລ້ວເປັນແນວໃດ? ເຫຼືອໜ້ອຍເນາະ ສົມມຸດເຫຼືອໜ້ອຍ ແອວ 28 ເຫຼືອຕັ້ງແຕ່ 12 ເຄິ່ງແບບຊີ້ນະ. ສົມມຸດເຮົາໄລ່ເກັດບໍ່ເປະເນາະ ມັນກໍຈະຕົກ 25 ເພື່ອເຂົ້າຫົວແລ້ວຈະຕົກຢູ່ 26 ຢ່າງຍ້າຍອອກໄດ້ຢູ່ທີ່ 27 ເນາະ. ວິທີແກ້ຄືຫຍັງ? ເຮົາກໍຍ້າຍ ຫຍັບໂຕນີ້ອອກທຸກຄົນ ຫຍັບເກັດໂຕນີ້ອອກເນາະ. ນີ້ ຫົວເກັດມັນຈະຢູ່ນີ້ເນາະ ເຮົາຫຍິບແລ້ວມັນແອວນ້ອຍໂພດ ຢາກໃຫ້ແອວໃຫຍ່ ຫຍັບອອກ ເຮົາກໍໂຄ້ງໂຕນີ້ລົງໄປງາມໆເນາະ ໂຄ້ງສອງຂ້າງງາມໆ. ອັນນີ້ຄືວິທີຂະຫຍາຍແອວເນາະ. ກ່ອນທີ່ເຮົາຈະໄປຊອກຄວາມກວ້າງທຸກຄົນ ເຮົາຕ້ອງເຊັກໂຕນີ້ກ່ອນເດີທຸກຄົນເດີ. ຂາດບໍ່ໄດ້ແທ້ໆ ປາຍເກັດຈະເປັນທ້າຍ ຫົວເກັດໃຫຍ່ຫາຫົວເກັດໃຫຍ່ ຫຼືວ່າຫົວເກັດຂ້າງ ຫົວເກັດສະໂພກນີ້ ມັນຈະເປັນແອວຂອງເຮົາເນາະ ມັນຈະເປັນແອວ. ໂຕນີ້ມັນຈະເປັນດ້ານຫຼັງ ເກັດໃຫຍ່ກັບເກັດໃຫຍ່ຈະເປັນດ້ານຫຼັງ ແຕ່ເກັດໃຫຍ່ໄປນີ້